ວງອຸດົມໄຊມີທີ່ຕັ້ງເປັນທາງຜ່ານຂອງບັນດາແຂວງພາກເໜືອ, ຕິດກັບແລວທາງເສດຖະກິດຂອງອະນຸພາກພື້ນຕາເວັນອອກສຽງໃຕ້, ມີເສັ້ນທາງຫຼວງແຫ່ງຊາດເລກທີ 13 ເໜືອ, ເລກທີ 2 ສາມາດເຊື່ອມຕໍ່ກັບສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ, ໄທ ແລະ ມຽນມາ, ເຊິ່ງເປັນເງື່ອນໄຂສະດວກໃນການພົວພັນດ້ານການຄ້າ ແລະ ການບໍລິການທາງຜ່ານໄປສູ່ປະເທດໃກ້ຄຽງ. ໃນຊຸມປີຜ່ານມາ ກໍຄືປັດຈຸບັນ, ຢູ່ແຂວງອຸດົມໄຊ ມີໂຄງການພັດທະນາຫຼາຍໂຄງການໄດ້ເກີດຂຶ້ນ ເຊັ່ນ ໂຄງການກໍ່ສ້າງເຂື່ອນໄຟຟ້າ, ໂຄງການຂຸດຄົ້ນບໍ່ແຮ່, ໂຄງການກໍ່ສ້າງທາງລົດໄຟລາວ-ຈີນ, ໂຄງການຜະລິດກະສິກຳເປັນສິນຄ້າ ແລະ ໂຄງການອື່ນໆທີ່ນັບມື້ນັບເພີ່ມຂຶ້ນ. ມີນັກຮຽນນັກສຶກສາທີ່ຮຽນຈົບວິຊາສະເພາະໃນສາຂາວິຊາຕ່າງໆເປັນຈຳນວນຫຼາຍ, ໃນນັ້ນໄດ້ບັນຈຸເຂົ້າເຮັດວຽກໃນພາກລັດ, ເອກະຊົນ ແລະ ອົງການຈັດຕັ້ງຕ່າງໆ ແມ່ນມີຈຳນວນໜ້ອຍ ແລະ ຍັງບໍ່ທັນມີວຽກເຮັດງານທຳຈຳນວນຫຼາຍ. ທັງນີ້ກໍຍ້ອນຫຼາຍສາເຫດ ແລະ ຫຼາຍປັດໄຈ. ໄປຄຽງຄູ່ກັນນັ້ນ, ການຂະຫຍາຍຕົວທາງດ້ານເສດຖະກິດສັງຄົມກໍມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ. ເພື່ອຮອງຮັບໃຫ້ແກ່ການພັດທະນາ ກໍຄືການລົງທຶນບັນດາໂຄງການດັ່ງກ່າວມີປະສິດທິພາບ ແລະ ປະສິດທິຜົນນັ້ນ, ມັນຮຽກຮ້ອງໃຫ້ມີການຕອບສະໜອງແຮງງານທີ່ມີຄຸນນະພາບ, ແຮງງານທີ່ມີສີມືດີ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງອຸດົມໄຊ ມີພາລະບົດບາດ ແລະ ໜ້າທີ່ຮັບຜິດຊອບໂດຍກົງຕໍ່ການພັດທະນາສີມືແຮງງານ ແລະ ຈັດຫາງານ, ການຄຸ້ມຄອງແຮງງານ ແລະ ການຈັດຕັ້ງປະຕິບັດດ້ານສະຫວັດດີການສັງຄົມເວົ້າລວມ, ເວົ້າສະເພາະແມ່ນການເປັນເສນາທິການໃຫ້ແກ່ກະຊວງແຮງງານ ແລະ ສະຫວັດດີການ ແລະ ອົງການປົກຄອງແຂວງອຸດົມໄຊ ໃນການບໍລິການຈັດຫາງານຕາມລະບຽບກົດໝາຍກຳນົດໄວ້. ການຈັດງານຕະຫຼາດນັດແຮງງານກໍເປັນກິດຈະກຳໜຶ່ງທີ່ສ້າງເງື່ອນໄຂ ແລະ ເອື້ອອຳນວຍຄວາມສະດວກໃຫ້ຜູ້ຕ້ອງການມີວຽກເຮັດງານທຳ ໄດ້ເຂົ້າເຖິງແຫຼ່ງຂໍ້ມູນຂ່າວສານຕະຫຼາດແຮງງານ, ສ້າງໂອກາດໃຫ້ຜູ້ໃຊ້ແຮງງານ ແລະ ຜູ້ອອກແຮງງານໄດ້ພົບປະ ແລະ ສຳພາດຮັບສະໝັກງານນຳກັນດ້ວຍຕົນເອງ. ເຊິ່ງມີເປົ້າໝາຍແມ່ນຈຳນວນຜູ້ວ່າງງານຈະຖືກບັນຈຸເຂົ້າເຮັດວຽກ, ມີລາຍຮັບ, ສາມາດກຸ້ມຕົນເອງ, ເພິ່ງຕົນເອງ, ເປັນການປະກອບສ່ວນໂດຍກົງຕໍ່ການພັດທະນາເສດຖະກິດຄອບຄົວ, ເຮັດໃຫ້ຊີວິດການເປັນຢູ່ນັບມື້ນັບດີຂຶ້ນເທື່ອລະກ້າວ. ດັ່ງນັ້ນ, ພະແນກແຮງງານ ແລະ ສະຫວັດດີການສັງຄົມ ຈຶ່ງໄດ້ຈັດງານຕະຫຼາດນັດແຮງງານຢູ່ທີ່ແຂວງອຸດົມໄຊຄັ້ງທີ 1 ຂຶ້ນ ໃນວັນທີ 3 ພຶດສະພາ, ໂດຍການເປັນປະທານຂອງທ່ານ ຄຳພຽງ ຢາຈົງວ່າ ຮອງເລຂາພັກແຂວງ, ຮອງເຈົ້າແຂວງອຸດົມໄຊ, ມີບັນດາຫົວໜ້າ, ຮອງຫົວໜ້າ ພະແນກການອ້ອມຂ້າງແຂວງ, ມີຫົວໜ້າ, ຮອງຫົວໜ້າ ພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ, ຫຼວງນ້ຳທາ, ໄຊຍະບູລີ, ບັນດາທ່ານອຳນວຍການຂອງສະຖາບັນການສຶກສາ ແລະ ສູນຝຶກຕ່າງໆ, ພ້ອມດ້ວຍຄູອາຈານ, ພະນັກງານ, ນັກຮຽນ, ນັກສຶກສາ, ຜູ້ອອກແຮງງານ ແລະ ປະຊາຊົນຜູ້ຕາງໜ້າຫົວໜ່ວຍແຮງງານເຂົ້າຮ່ວມທັງໝົດ 516 ທ່ານ ແລະ ໄດ້ດຳເນີນວາລະການຈັດງານດ້ວຍບັນຍາກາດຟົດຟື້ນ. ການຈັດງານຕະຫຼາດນັດແຮງງານຄັ້ງນີ້ ເປັນກິດຈະກຳໜຶ່ງເພື່ອສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ຕ້ອງການມີວຽກເຮັດງານທຳ ໄດ້ເຂົ້າເຖິງແຫຼ່ງຂໍ້ມູນຂ່າວສານຕະຫຼາດແຮງງານ, ສ້າງໂອກາດໃຫ້ຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ ໄດ້ພົບປະ ແລະ ສຳພາດຮັບສະໝັກງານດ້ວຍຕົນເອງ. ດັ່ງນັ້ນ, ພະແນກແຮງງານ ແລະ ສະຫວັດດີການສັງຄົມ ຈຶ່ງໄດ້ຈັດງານຕະຫຼາດນັດແຮງງານຢູ່ແຂວງອຸດົມໄຊຄັ້ງທີ 1 ຂຶ້ນ ເພື່ອສົ່ງເສີມການຈ້າງງານ ຫຼືວ່າສົ່ງເສີມການມີວຽກເຮັດງານທຳ ແລະ ຫຼຸດຜ່ອນການວ່າງງານຢູ່ພາຍໃນແຂວງນັບມື້ນັບຫຼຸດລົງເທື່ອລະກ້າວ. ການຈັດງານຕະຫຼາດນັດແຮງງານຄັ້ງນີ້ ຖືເປັນຄັ້ງທຳອິດທີ່ແຂວງອຸດົມໄຊໄດ້ຈັດຂຶ້ນ, ໂດຍໄດ້ຮັບການສະໜັບສະໜູນດ້ານງົບປະມານ ແລະ ວິຊາການຈາກທະນາຄານພັດທະນາອາຊີ ພາຍໃຕ້ໂຄງການເສີມສ້າງຄວາມອາດສາມາດທາງດ້ານວິຊາການ ເພື່ອພັດທະນາລະບົບການຈັດຫາງານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ງົບປະມານສົ່ງເສີມວິຊາການຂອງພະແນກແຮງງານ ແລະ ສະຫວັດດີການແຂວງຈຳນວນໜຶ່ງ. ຜ່ານການຈັດງານຄັ້ງນີ້, ຕາມແຜນການເບື້ອງຕົ້ນ ແມ່ນຄາດຄະເນວ່າຈະມີຜູ້ເຂົ້າຮ່ວມທັງໝົດ 500 ຄົນ, ແຕ່ຜ່ານການຈັດຕັ້ງປະຕິບັດຕົວຈິງ ແມ່ນມີຜູ້ເຂົ້າຮ່ວມງານທັງໝົດ 516 ຄົນ, ຍິງ 261 ຄົນ, ມີຫົວໜ່ວຍແຮງງານຈຳນວນ 17 ຫົວໜ່ວຍ ທີ່ມາຕັ້ງໂຕະສຳພາດເອົາແຮງງານເຂົ້າເຮັດວຽກນຳ ດ້ວຍບັນຍາກາດຄຶກຄື້ນ. ອັນນີ້ບໍລິສັດບໍລິການຮັກສາຄວາມປອດໄພນີ້ ມັນເປັນບໍລິສັດປະສົມລະຫວ່າງກອງບັນຊາການ ປກສ ແຂວງ ກັບເອກະຊົນ ໄປເຮັດວຽກດ້ານການບໍລິການຮັກສາຄວາມປອດໄພ ຢູ່ບັນດາສຳນັກງານອົງການ ແລະ ຫົວໜ່ວຍທຸລະກິດຕ່າງໆ ຕາມທີ່ຄວາມຕ້ອງການຂອງລູກຄ້າ. ຈະແມ່ນທີ່ວ່າຜູ້ໃດນີ້ທີ່ວ່າເຮັດວຽກ ຫຼືບໍ່ມີວຽກເຮັດງານທຳ ທີ່ວ່າວ່າງງານນີ້ ກໍໃຫ້ມາສະໝັກເຮັດວຽກນຳເຮົາ. ອັນນີ້ບໍລິສັດພວກເຮົານີ້ຄືວ່າຕັ້ງຢູ່ບ້ານນາແລເນາະ ເມືອງໄຊ ເມືອງໄຊ ຕາມເບີໂທນີ້ 23777335 ຫຼືວ່າ 99966686. ສູນພັດທະນາສີມືແຮງງານຂອງພວກເຮົານີ້ ເປີດການຝຶກ ແລະ ພັດທະນາສີມືແຮງງານນີ້ມີເຈັດສາຂາອາຊີບເນາະ ມີກໍ່ສ້າງເຄຫະສະຖານ, ສ້ອມແປງລົດຈັກ, ມີໄຟຟ້າ ແລ້ວກໍມີກະສິກຳ, ປຸງແຕ່ງອາຫານ ແລະ ການໂຮງແຮມ, ໄອທີ ແລະ ສາມາດຕິດຕໍ່ພົວພັນໄດ້ທີ່ສູນພັດທະນາສີມືແຮງງານເນາະ. ແລ້ວທຸກໆປີເຮົາຈະມີແຈ້ງການເນາະ ໃຫ້ແຕ່ລະພາກສ່ວນ ເປັນຕົ້ນແມ່ນພະແນກແຮງງານແຕ່ລະແຂວງເນາະ ແລ້ວກໍທະຫານກອງພົນທີ 3 ຫຼືວ່າຊາວໜຸ່ມແຂວງ ແລ້ວກໍສະຫວັດດີການເມືອງ ທຸກໆເມືອງ ເຮົາສາມາດຕິດຕໍ່ພົວພັນນຳທຸກພາກສ່ວນໄດ້. ອັນນີ້ເຮົາປະສົມຄັອກເທວເນາະ ເຮົາຈະຮຽນຢູ່ສາຂາບໍລິຫານການທ່ອງທ່ຽວ ຢູ່ໃນໂຮງຮຽນ ຈະໄດ້ຮຽນວິຊານີ້. ສຳລັບຫຼັກສູດນີ້ຈະມີຫຼັກສູດນັກຮຽນທີ່ຈົບ ມ.3 ມາ ມ.3 ມ.4 ສາມາດໄປຮຽນໄດ້ ແລ້ວກໍນັກຮຽນທີ່ຈົບ ມ.6 ມ.7 ກໍສາມາດຮຽນໄດ້ ຈະມີຫຼັກສູດຊັ້ນກາງເນາະ. ສຳລັບ 9+3 ຈະເປັນຈົບ ມ.3 ກັບ ມ.4 ຈະຮຽນຢູ່ 3 ປີ ແລະ ສຳລັບ ມ.6 ກັບ ມ.7 ຈະເປັນຫຼັກສູດຊັ້ນກາງຄືກັນ ແຕ່ວ່າຮຽນຢູ່ 2 ປີ ຈະໄດ້ຮຽນ. ສາມາດປະກອບອາຊີບໄດ້ ສາມາດເອົາວິຊານີ້ໄປ ສາມາດຕັ້ງຮ້ານອາຫານ ຂາຍເຄື່ອງດື່ມໄດ້ ເພາະວ່າມັນຈະເປັນອາຊີບທີ່ວ່າເຮົາສາມາດເຮັດໄດ້ ແລ້ວກໍມີຄົນນິຍົມເນາະ ສຳລັບວິຊານີ້. ປັດຈຸບັນນີ້ຕ້ອງການຄູອະນຸບານ ແລ້ວກະຄູປະຖົມເນາະ ແລ້ວກະລ້ຽງເດັກ ຢ່າງລະ 10 ຕຳແໜ່ງເນາະ ຖືວ່າເປັນ 30 ຄົນເນາະ ແລ້ວກະຍັງຕ້ອງການຄູສາຂາໄອທີອີກຈຳນວນຫ້າຄົນເນາະ ກໍສາມາດໄປພົວພັນກັບເຮົາໄດ້ຢູ່ໂຮງຮຽນວິທະຍາໄລນານາຊາດເລີຍເນາະ ຢູ່ບ້ານນາເລົ່າ ເມືອງໄຊ ແຂວງອຸດົມໄຊເນາະ. ເບີໂທ 081211615. ຫຼັກໆກໍຄືວ່າຕ້ອງການນີ້ແມ່ນພະນັກງານນີ້ແມ່ນເປັນຄົນງານ ແລ້ວກໍເປັນພາກສ່ວນທີ່ວ່າຕ້ອນຮັບ ແລ້ວກໍມີພະນັກງານບັນຊີ ປະມານ ຫຼັກໆນີ້ກໍປະມານຢູ່ 200 ແຮງງານ. ໃນຈຳນວນຜູ້ເຂົ້າຮ່ວມງານທັງໝົດ 516 ຄົນ, ໃນນັ້ນມີຜູ້ທີ່ກຳລັງຊອກວຽກເຮັດງານທຳ, ຜູ້ທີ່ຕ້ອງການປ່ຽນວຽກ ໄດ້ມາລົງທະບຽນສະໝັກວຽກທັງໝົດ 498 ຄົນ, ຍິງ 187 ຄົນ. ໃນຈຳນວນດັ່ງກ່າວ, ຄາດຄະເນວ່າຈະມີຜູ້ໄດ້ບັນຈຸເຂົ້າເຮັດວຽກຢ່າງໜ້ອຍ 100 ຄົນ, ໃນຕໍ່ໜ້າສາມາດຫຼຸດຜ່ອນຈຳນວນຜູ້ວ່າງງານລົງເທື່ອລະກ້າວ. ຮູ້ສຶກຕື່ນເຕັ້ນຫຼາຍ ຫຼັງຈາກທີ່ວ່າຮູ້ຈັກວ່າເຂົາເຈົ້າຈະຈັດງານນີ້ຫັ້ນນະ ແລ້ວກໍຮູ້ສຶກຕື່ນເຕັ້ນ ແລ້ວກໍຢາກມາສະໝັກວຽກ ຢາກຊອກວຽກໃໝ່ໆຫັ້ນນະ. ຮູ້ສຶກຕື່ນເຕັ້ນຫຼາຍເນາະ ເພາະວ່າມີຫຼາຍຄົນມາເນາະ ມາຊອກວຽກເຮັດ ມັນໄດ້ເປີດໂອກາດໃຫ້ຄົນຫຼາຍໆຄົນມາສະໝັກງານເນາະ. ຢາກໃຫ້ມີ ຢາກໃຫ້ມີຕະຫຼອດເລີຍ ເພາະວ່າລຸ້ນຕໍ່ໆໄປເຂົາເຈົ້າອາດຈະບໍ່ໄດ້ມີວຽກເຮັດງານທຳເນາະ ກໍເພື່ອເປັນຊ່ອງວ່າງໃຫ້ເຂົາມາສະໝັກເຮັດວຽກຢູ່ນີ້. ການຈັດງານຕະຫຼາດນັດແຮງງານຄັ້ງທີ 1 ທີ່ແຂວງອຸດົມໄຊ ສຸດທີ່ມີຄວາມໝາຍສຳຄັນ ເພື່ອສົ່ງເສີມການຈ້າງງານ ແລະ ຫຼຸດຜ່ອນອັດຕາວ່າງງານພາຍໃນແຂວງອຸດົມໄຊໃຫ້ນັບມື້ຫຼຸດລົງເທື່ອລະກ້າວ. ເປັນການສ້າງໂອກາດໃຫ້ຜູ້ໃຊ້ແຮງງານ ແລະ ຜູ້ອອກແຮງງານໄດ້ພົບກັນ ເພື່ອສະໝັກງານ ແລະ ສຳພາດຄັດເລືອກເອົາເຂົ້າເຮັດວຽກນຳກັນ. ນຳເອົາການບໍລິການຈັດຫາງານ ແລະ ສົ່ງເສີມການຈ້າງງານໄປສູ່ປະຊາຊົນທຸກກຸ່ມເປົ້າໝາຍທີ່ມີຄວາມສົນໃຈຊອກວຽກເຮັດງານທຳ, ໂດຍສະເພາະແມ່ນກຸ່ມນັກຮຽນ, ນັກສຶກສາທີ່ຮຽນຈົບວິຊາສະເພາະຕ່າງໆມາແລ້ວ ຍັງບໍ່ທັນມີວຽກເຮັດງານທຳ, ຜູ້ຕ້ອງການປ່ຽນອາຊີບ, ຜູ້ທີ່ຖືກເລີກຈ້າງງານ ແລະ ຊາວໜຸ່ມທີ່ວ່າງງານຕ່າງໆ ໃຫ້ໄດ້ເຂົ້າເຖິງຂໍ້ມູນຂ່າວສານຕະຫຼາດແຮງງານ, ມີອາຊີບ, ມີວຽກເຮັດງານທຳ, ມີລາຍໄດ້, ສາມາດກຸ້ມຕົນເອງ, ເພິ່ງຕົນເອງ, ພັດທະນາຊີວິດການເປັນຢູ່ໃຫ້ດີຂຶ້ນເທື່ອລະກ້າວ. ອັນນີ້ແມ່ນຈຸດບໍລິການຈັດຫາງານ, ເຊິ່ງເຂົາເຈົ້າຈຳນວນດັ່ງກ່າວກຳລັງເຮັດການລົງທະບຽນຜູ້ໃຊ້ແຮງງານ ແລະ ຊອກຫາວຽກເຮັດງານທຳເນາະ, ເຊິ່ງມີຊື່ແມ່ນ www.psmolsw.gov.la ເນາະ, ເຊິ່ງບັນດາທ່ານສາມາດເຂົ້າຄົ້ນຫາຂໍ້ມູນຂ່າວສານການຕະຫຼາດແຮງງານໄດ້ຢູ່ໃນທີ່ນີ້. ສາມາດສະໝັກງານໄດ້ ແລ້ວກະສາມາດຊອກຫາຄົນງານໄດ້ເນາະ, ສາມາດຕອບສະໜອງໄດ້ທັງສອງຝ່າຍ ຜູ້ເອົາແຮງງານ ແລ້ວກໍຜູ້ນຳໃຊ້ແຮງງານເນາະ ໃນເວັບໄຊໂຕນີ້ເນາະ. ຈັ່ງຊັ້ນລະ ຂໍເຊີນຊວນທັງຜູ້ໄດ້ມາກໍດີ ຜູ້ບໍ່ໄດ້ມາກໍດີ, ຜູ້ບໍ່ໄດ້ມາກໍສາມາດເຂົ້າເຖິງຈຸດນີ້ໄດ້. ພຽງແຕ່ເຂົ້າເວັບໄຊນີ້ ທ່ານກໍຈະໄດ້ພົບກັບຈຸດບໍລິການຈັດຫາງານຂອງພວກເຮົາເນາະ. ສຳລັບທິດທາງແຜນການໃນຕໍ່ໜ້າ, ທາງພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຈະສືບຕໍ່ເຜີຍແຜ່ຈຸດບໍລິການຈັດຫາງານໃຫ້ສັງຄົມຮັບຮູ້ຢ່າງກວ້າງຂວາງ ເພື່ອເຮັດໃຫ້ຜູ້ໃຊ້ແຮງງານ ແລະ ຜູ້ຕ້ອງການມີວຽກເຮັດງານທຳ ໄດ້ເຂົ້າມາໃຊ້ບໍລິການຂອງຈຸດບໍລິການຈັດຫາງານໃຫ້ນັບມື້ນັບເພີ່ມຂຶ້ນ. ລົງປະເມີນຜົນຂອງການຈັດງານຕະຫຼາດນັດແຮງງານຄັ້ງທີ 1 ແລະ ສືບຕໍ່ກະກຽມການຈັດຕະຫຼາດນັດແຮງງານຄັ້ງທີ 2 ໃນປີ 2020.